ນອກຈາກຮ່າງກາຍທີ່ເຮົາເຫັນຢູ່ນີ້ ແລະ ສຳຜັດຈັບຕ້ອງໄດ້ນີ້ແລ້ວ, ຕົວເຮົານີ້ຍັງມີຫຍັງອີກ? ພະສຳມາສຳພຸດທະເຈົ້າຂອງເຮົາໄດ້ກ່າວໄວ້ວ່າ ມີຢູ່ຫ້າອົງປະກອບຫຼັກທີ່ເອີ້ນວ່າຂັນຫ້າ. ອັນທີໜຶ່ງໄດ້ແກ່ຮູບກາຍ, ເຊິ່ງປະກອບດ້ວຍທາດດິນນ້ຳໄຟລົມປະຊຸມເຂົ້າກັນ ຈຶ່ງເປັນໂຕຕົນຂອງເຮົາ ສາມາດເບິ່ງເຫັນຈັບຕ້ອງໄດ້. ອັນທີສອງໄດ້ແກ່ຄວາມຮູ້ສຶກ, ຄວາມຮູ້ສຶກສຸກທຸກເສີຍໆ ທີ່ມີຢູ່ໃນຈິດໃຈຂອງເຮົາ, ເຊິ່ງເອີ້ນວ່າເວທະນາ. ອັນທີສາມໄດ້ແກ່ຄວາມຈຳໄດ້ໝາຍຮູ້, ເຊິ່ງໄດ້ແກ່ຈື່ໃນອະດີດໄດ້, ຈື່ພໍ່ ຈື່ແມ່ ຈື່ຄົນຮັກໄດ້, ນີ້ເອີ້ນວ່າສັນຍາ. ອັນທີສີ່ໄດ້ແກ່ຄວາມຄິດປຸງແຕ່ງ, ຄິດໄປໃນອະນາຄົດທີ່ຍັງມາບໍ່ເຖິງ, ນີ້ເອີ້ນວ່າສັງຂານ. ອັນສຸດທ້າຍໄດ້ແກ່ວິນຍານ ຫຼື ຈິດໃຈຂອງເຮົາ, ຄືການຮູ້ແຈ້ງ ຫຼື ການຮູ້ໄດ້, ເຊັ່ນ ຮູ້ແຈ້ງທາງຫູ, ຕາ, ລີ້ນ, ຈະມູກ, ດັງ, ກາຍ, ໃຈ. ເວລາເຮົາເຫັນ, ເຮົາຮູ້ວ່າມັນແມ່ນຫຍັງ, ອັນນີ້ເອີ້ນວ່າວິນຍານ. ເຊິ່ງຮ່າງກາຍຂອງເຮົາ, ໂຕຕົນຂອງເຮົານີ້ປະກອບດ້ວຍຫ້າຢ່າງເຫຼົ່ານີ້ແຫຼະ. ເຊິ່ງສະຫຼຸບແລ້ວມີຢູ່ສອງຢ່າງໃຫຍ່ໆ ກໍຄືຮູບ ແລະ ນາມ.